ສະບາຍດີເພື່ອນໆ ມາພໍ້ກັນກັບໄກ່ໄຂ່ຟາມ. ມື້ນີ້ເຫຼືອຊິພາມາເບິ່ງວິທີການຝັກຕົ້ນກ້ວຍເນາະ ເຮັດແນວໃດໃຫ້ມັນຈັ່ງຊິລະອຽດ ແບບຄືໃຊ້ເຄື່ອງຈັກເລີຍເນາະ. ດຽວມາເບິ່ງກັນເລີຍ. ນີ້ກໍເປັນອຸປະກອນທີ່ເຮົາກຽມເນາະ ກົກກ້ວຍເນາະ. ນີ້ກໍແມ່ນຜູ້ຊ່ວຍ ມວຍຜູ້ຊ່ວຍໂຕປ່ວນ ໂຕນີ້ກໍໄດ້. ດຽວມາເບິ່ງວິທີການນຳກັນເລີຍເນາະ. ກ່ອນອື່ນເຮົາກໍຕັດຕົ້ນກ້ວຍ ກະວ່າໄລຍະທີ່ມັນພໍດີເນາະ. ແລ້ວກໍອຸປະກອນເຮົາກໍມີແຕ່ມີດເນາະ ກັບຕົ້ນກ້ວຍທີ່ເຮົາຊິຕັດ. ເຮົາກໍເລືອກວ່າ ກະໄລຍະວ່າເຮົາຊິຕັດຝັກສ່ຳໃດ ເພື່ອມັນຊິພໍໃນຄາບໜຶ່ງທີ່ເຮົາຊິເຮັດເນາະ ເຮົາຊິໃຫ້ໄກ່ກິນຫັ້ນນະ. ໂອເຄ ແລ້ວບັດນີ້ເຮົາຊິມາເບິ່ງເລີຍ ວິທີການເຮົາຊິເຮັດແນວໃດ. ຂັ້ນທຳອິດເນາະ ດຽວເຮົາມາເບິ່ງກັນນຳກັນ. ໂອ້ ໄກ່ກໍຫຼາຍໆ ຫຼາຍໆເນາະ ຖ້າກິນ. ບໍ່ຍາກເນາະ ຂັ້ນທຳອິດເຮົາກໍມາຝັກເນາະ. ທຸກຄົນຄືຊິເຄີຍຝັກໝາກແຕງເນາະ ເພື່ອຕຳຢູ່ເນາະ. ເຮົາກໍຝັກແນວນີ້ເນາະ ຝັກ ຝັກ ຝັກໄປ ໃຫ້ມັນເປັນເສັ້ນນ້ອຍໆ ນ້ອຍໆ ນ້ອຍໆ ຝັກ ຝັກອ້ອມໃຫ້ມັນເບິດເນາະ ຄົບຖ້ວນເນາະ. ຫຼັງຈາກທີ່ຝັກແລ້ວ ຝັກ ຝັກ ຝັກໄປເນາະ ຝັກ ຝັກ ຝັກເບິ່ງວ່າໃຫ້ມັນມົນໆ ສ່ຳໃດຍິ່ງດີເນາະ. ຖ້າເຮົາຝັກບໍ່ລະອຽດສ່ຳໃດ ເວລາເຮົາຊອຍມັນກໍຈະເຮັດໃຫ້ມັນນ້ອຍເນາະ ເຮັດໃຫ້ມັນຕອນມັນນ້ອຍ ມັນນ້ອຍໆຄືກັນເນາະ. ຝັກໄປເລີຍ ຝັກ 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 ໃຫ້ມັນມົນໆຈັ່ງຊີ້. ຝັກ ຝັກ ຫຼັງຈາກນັ້ນເນາະ ຝັກແລ້ວເນາະ ເຮົາກໍມາຊອຍ ຊອຍລົງ. ບັດນີ້ຂໍຊອຍລະອຽດໃຫ້ມັນເບິດກ່ອນເນາະ ດຽວມາເບິ່ງນຳກັນວ່າຊິໃຊ້ເວລາເທົ່າໃດ. ໂອເຄ ເປັນຈັ່ງໃດເພື່ອນໆ ວິທີການສັບຕົ້ນກ້ວຍເຮົາ ຊອຍຕົ້ນກ້ວຍເນາະ ແບບງ່າຍໆ ສຳບາຍ ແລ້ວກະເຮັດໃຫ້ຕົ້ນກ້ວຍມົນລະອຽດ ຕອນນ້ອຍເນາະ ເໝາະໄກ່ຕອດກິນສຳບາຍງ່າຍເນາະ. ໂອເຄ ດຽວມີຄລິບວິທີການຢ່າງອື່ນບັດໜ້າ ດຽວເຮົາຊິມາບອກໃໝ່ເນາະ. ແລ້ວກະຄລິບນີ້ຈົບພຽງເທົ່ານີ້ກ່ອນເນາະ.